ຕົ້ນມາແລ້ວທີ່ມະນຸດໄດ້ເບິ່ງທ້ອງຟ້າ, ພວກເຂົາເຫັນພະລັງງານອັນຍິ່ງໃຫຍ່ຂອງດວງອາທິດໃນຍາມກາງເວັນ, ຄວາມສວຍງາມຂອງແສງດວງຈັນໃນຍາມກາງຄືນ, ເຮັດໃຫ້ມະນຸດພະຍາຍາມຄົ້ນຫາຄວາມຈິງກ່ຽວກັບສິ່ງເຫຼົ່ານັ້ນ. ຍ້ອນຄວາມຄິດອັນເປັນລະບົບຂອງມະນຸດ, ມະນຸດຈຶ່ງໄດ້ຈັດແບ່ງຈຳນວນດາວອັນມະຫາສານທາງທ້ອງຟ້ານັ້ນອອກເປັນກຸ່ມໆ, ໂດຍແຕ່ລະກຸ່ມກຳນົດໄວ້ໃນຮູບແບບຂອງເພິ່ນ, ເຄື່ອງມື ແລະ ສັດຕ່າງໆ ໃນເທບນິຍາຍ, ໂດຍສະເພາະແມ່ນເທບນິຍາຍເກຣັກ ທີ່ມີການເລົ່າຂານສືບຕໍ່ກັນມາຈົນເຖິງປັດຈຸບັນນີ້ ແລະ ຍັງໄດ້ຮັບຜົນປະໂຫຍດຈາກກຸ່ມດາວດັ່ງກ່າວ ເຂົ້າໃນການດຳເນີນຊີວິດປະຈຳວັນ, ການບອກເວລາ, ການຫາທິດ ແລະ ການສຶກສາ. ຈາກການປ່ຽນແປງລະດູການຂອງທ້ອງຟ້າ ມາກຳນົດເປັນວັນ, ເດືອນ, ປີ ແລະ ລະດູການຕ່າງໆ. ໃນບັນດານັກດາລາສາດ, ກຸ່ມທີ່ສຳຄັນທີ່ສຸດຄືຊາວເມໂສໂປເຕເມຍ. ພວກເຂົາຖືວ່າວັດຖຸເທິງທ້ອງຟ້າຄືເທບພະເຈົ້າ ແລະ ສ້າງຫໍຕໍ່ຍອດ ເພື່ອພວກເຂົາຈະສາມາດບັນທຶກການຂຶ້ນ ແລະ ການຕົກຂອງດວງອາທິດ, ດວງຈັນ ແລະ ດວງດາວໄດ້. ກວ່າ 1000 ປີມາແລ້ວທີ່ພວກເຂົາໃຊ້ແຜ່ນດິນໜຽວບັນທຶກສິ່ງທີ່ພວກເຂົາເຫັນ. ຫຼັງຈາກນັ້ນ, ນັກດາລາສາດຊາວເກຣັກບາງຄົນໄດ້ເດີນທາງໄປຍັງເມໂສໂປເຕເມຍ ເພື່ອຈະສຶກສາຄົ້ນຄວ້າວ່າເຄີຍມີສິ່ງໃດເກີດຂຶ້ນທີ່ນັ້ນ. ເໝືອນວ່າພວກເຂົາຈະນຳເອົາການບັນທຶກທີ່ເປັນລະບົບກັບມາ, ເຊິ່ງໄດ້ໃຫ້ພື້ນຖານສຳລັບການສ້າງທິດສະດີທາງຄະນິດສາດກ່ຽວກັບການເຄື່ອນໄຫວຂອງດາວເຄາະ. ຈາກການສັງເກດຂອງຊາວເກຣັກ ພົບວ່າດາວເຄາະ ລວມທັງດວງອາທິດ ເຄື່ອນໄຫວ ແລະ ໝູນອ້ອມໃນໂລກ. ມາເຖິງປີ 1543 ນິໂຄລັສ ໂຄເປີນິຄັສ ໄດ້ສຶກສາທ້ອງຟ້າ ແລະ ພົບວ່າລະບົບສູນກາງແຫ່ງໂລກຂອງຊາວເກຣັກລົ້ມເຫຼວ. ເຂົາເລີ່ມສົງໄສວ່າໂລກເຄື່ອນໄຫວຫຼືບໍ່. ໂຄເປີນິຄັສເຂົ້າໃຈວ່າການເຄື່ອນໄຫວຂອງດາວເຄາະຈະຖືກອະທິບາຍໄດ້ດີກວ່າ ຖ້າດວງອາທິດຢູ່ທີ່ສູນກາງຂອງລະບົບສຸລິຍະຈັກກະວານ ແລະ ໂລກໝູນອ້ອມເໝືອນດາວເຄາະທຳມະດາ. ທຸກຄົນຕັ້ງແຕ່ຊາວເກຣັກຈົນເຖິງໂຄເປີນິຄັສສັນນິຖານວ່າ ວົງໂຄຈອນຂອງດາວເຄາະໄດ້ເປັນວົງກົມ. ຕໍ່ມາປີ 1577 ໂຈຮານເນສ ເຄບເປີ ນັກຄະນິດສາດ ແລະ ດາລາສາດຊາວເຢຍລະມັນໄດ້ພິສູດວ່າ ດາວເຄາະໂຄຈອນອ້ອມດວງອາທິດບໍ່ໄດ້ເປັນວົງກົມ, ແຕ່ໂຄຈອນອ້ອມດວງອາທິດເປັນວົງຣີ. ເກີດກົດຂອງເຄບເປີວ່າດ້ວຍການໂຄຈອນອ້ອມດວງອາທິດ ໃຊ້ໃນການຄຳນວນຕ່າງໆກ່ຽວກັບດາວເຄາະໃນລະບົບສຸລິຍະຈັກກະວານ ແລະ ທ່ານຍັງໄດ້ຄົ້ນພົບໄລຍະຫ່າງຈາກດາວເຄາະຕ່າງໆໄປຫາດວງອາທິດ, ເຊິ່ງເປັນການຄົ້ນພົບທີ່ສຳຄັນຫຼາຍທາງຟີຊິກສາດ. ການເບິ່ງດາວຂອງມະນຸດໃນເມື່ອກ່ອນແມ່ນເບິ່ງດ້ວຍຕາເປົ່າ. ແຕ່ມາເຖິງສະໄໝກາລີເລໂອ ເມື່ອມີການສ້າງກ້ອງໂທລະສາດຂຶ້ນມາ, ໂລກທາງດາລາສາດ ແລະ ຄວາມລຶກລັບຕ່າງໆຂອງເອກະພົບກໍມີຄວາມຊັດເຈນຂຶ້ນ. ນັກດາລາສາດພົບວ່າໃນເອກະພົບມີດາວເລີກ ແລະ ວັດຖຸທ້ອງຟ້າອື່ນໆ ຈຳນວນມະຫາສານບໍ່ສາມາດເບິ່ງດ້ວຍຕາເປົ່າໄດ້. ແລະ ຍ້ອນການລຳແສງ, ການແຍກພາກ ແລະ ກຳລັງຂະຫຍາຍຂອງກ້ອງດາລາສາດ, ນັກດາລາສາດພົບວ່າ ບາງບໍລິເວນບົນທ້ອງຟ້າ ມີດາວເລີກຢູ່ຮ່ວມກັນເປັນກຸ່ມໆ, ບາງກຸ່ມມີຫຼາຍ, ບາງກຸ່ມກໍມີໜ້ອຍ ແລະ ຕ່າງກັນໄປ. ປັດຈຸບັນຍ້ອນມີຄວາມກ້າວໜ້າທາງດ້ານດາລາສາດ ແລະ ມີການສຶກສາສູງ, ເຮັດໃຫ້ມະນຸດສາມາດເບິ່ງວັດຖຸທ້ອງຟ້າໄດ້ໄກຂຶ້ນ ແລະ ຊັດເຈນຂຶ້ນ, ສາມາດເບິ່ງວັດຖຸທີ່ບໍ່ສາມາດເບິ່ງດ້ວຍຕາເປົ່າໄດ້, ສາມາດເຂົ້າໃຈປາກົດການຕ່າງໆບົນທ້ອງຟ້າໄດ້ຢ່າງຊັດເຈນ. ບໍ່ວ່າຈະເປັນການໃຊ້ກ້ອງດາລາສາດ, ການໃຊ້ຫໍເບິ່ງດາວ ແລະ ການໃຊ້ແຜນທີ່ດາວ.